ນີ້ນະ. ເອົາມື້ນີ້ຖາງມັນບໍ່? ເອົ້າ ນີ້ແກເຮົາຖາງມື້ນັ້ນ ມື້ຊືນມື້ໜຶ່ງນີ້. ເອົາແບບຊີ້ຊະ ຖ້າວ່າອັນນັ້ນກະ ເອົາແບບຊີ້ເນາະ. ເອົາໄປເລີຍ ອັນ ປົກກະຕິດອກ ຂໍໃນໂນ້ນໂຕນີ້ລົງໄປນຳບ່ອນຫັ້ນອີກໜ້ອຍໜຶ່ງ ປະມານ ໄດ້ປະມານ 15 ຄູນ 15 ໄປ ໃນອັນ 10 ລ້ານ 11 ລ້ານກໍໄດ້ໄປ ຂໍສ່ຳນີ້ໄດ້ບໍ່? ແຕ່ວ່າໂຕນັ້ນເຮົາບໍ່ພາວເວົ້າອອກໄປ ວ່າເຮົາຊິຊື້ເພີ່ມອີກກໍໄດ້ ຖ້າເບື່ອມີງົບມື້ໜ້າມື້ໃນ ໄດ້ບໍ່? ເນາະ 10 ລ້ານ ເອົາບັດທີນີ້ນີ້ ເອົາໃນບ່ອນ ອັນທີ່ຈິງ 15 ຄູນ 15 ກ່ອນເນາະ. 15 ຄູນ 15 11 ລ້ານ. ເອົາວ່າຊັ້ນໄດ້ບໍ່? ຂໍນຳ ເພາະວ່າເຮົາຕ້ອງເພີ່ມເງິນໃສ່ອີກໄດ໋ນີ້ ບໍ່ພໍ. ກໍເພີ່ມມາເລີຍ ແຕ່ວ່າຂ້ອຍກໍ ຂໍນຳເຈົ້າໄດ້ບໍ່? ເຈົ້າ ຂ້ອຍຂໍ ຂ້ອຍ ບໍ່ໄດ້ ແບບເຮົານີ້ຄືບໍ່ໄດ້ມີໄດ໋ນີ້ ບໍ່ໄດ້ໄດ໋. ເຂົ້າໃຈ ແມ່ນຫຍັງໃຫ້ມັນ 15 ຄູນ 15 ໄດ້ບໍ່? ໃຫ້ 13 ກໍບໍ່ໄດ້ບໍ່? ເອົາ ຂໍນຳເອົາບໍ່ໄປ. ອໍ ເຮົາຕ້ອງໂທໄປພິຈາລະນາເພິ່ນໃໝ່ເດີ ໂທໄປສອບຖາມເພິ່ນເໝືອນກັນເດີ ແຕ່ວ່າຂໍນຳ ສ່ຳນີ້ເຮົາຂໍນຳເຈົ້າໄດ໋. ເຂົ້າໃຈ ເຂົ້າໃຈ ເຮົາ ເນາະ ໄດ້ເນາະ. 11 ລ້ານ ເຮົາຂໍນຳເຈົ້າອີກ ຍັງອີກ 2 ລ້ານນະ. ປາດໂທ້ ພີ່ນ້ອງເອີຍ ຊິໄດ້ແຕ່ວ່າຍັງ 2 ລ້ານ. ຮອນ 15 ຄູນ 15 ເພິ່ນຢາກໄດ້ 13 ລ້ານ ເຮົາຂໍ 11 ລ້ານ 15 ຄູນ 15 11 ລ້ານນະ. ອະທິບາຍໃຫ້ເພິ່ນຟັງດູ ສົມມຸດວ່າເຮົາມີເງິນ 12 ແມັດ ບໍ່ນະ ເຮົາໃຫ້ 11 ລ້ານ ຢາກໄດ້ 13 ລ້ານຫາ 15 ຄູນເທົ່າໃດກໍ 15 ຄູນ 15 ມັນເໝາະບໍ່ແຫຼະ? ມັນກໍເໝາະແຫຼະເດ້ ບໍ່ເໝາະ ມັນກໍບໍ່ເໝາະດອກ ເຮົາຂໍເນາະ ເພາະວ່າມັນບໍ່ແມ່ນເງິນເຮົາ ດິນສ່ຳນີ້ຊິໄປຫາໄດ້ 15 ຄູນ ຕອນນີ້ຫາງົບມີແຄ່ 500 ໂດລາ ເພິ່ນຝາກມາ ຊິຕົວະໄປສັງ ອີແມ່ທີ່ໂທຫາເຈົ້າຫັ້ນລະ. ເຂົ້າໃຈ ແມ່ນຄວາມປ້າເວົ້າຖືກ. ອ້າວ ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ກໍມື້ນີ້ກະມາເບິ່ງ ອັນເຈົ້າຂອງທີ່ ຄືວ່າລຸງຂອງອາເວີຍເພິ່ນຊິແບ່ງດິນໃຫ້ເພີ່ມອີກບໍ່ ຫຼືຈັ່ງໃດເນາະ. ນີ້ເນາະ ຫຼັງຈາກມີຜູ້ໃຫຍ່ເພິ່ນໂທໄປຂໍເນາະ. ນີ້ ກົກອັນນີ້ບໍ່ຕ້ອງດຸດເນາະ ເອົາໄວ້ເອງ. ຄັກ. ສັງ ແລ້ວແຕ່ເນາະ ວ່າມັກບໍ່ ກົກບັກສັງນີ້ ແມ່ນ ມັນເປັນໜາມວ່າຊິໄດ໋. ມັກຫັ້ນແຫຼະ. ເຮົາກິນໃສ່ຊຸບໜໍ່ໄມ້ຄັກ. ໂອ້ ບໍ່ຕ້ອງດຸດເພິ່ນວ່າ. ແບບໃດເຈົ້າ ອັນເພິ່ນວ່າຈັ່ງໃດແຫຼະບັດນີ້? ແຕ່ພຸ້ນໄປພຸ້ນ ໄປພຸ້ນໄປພຸ້ນເນາະ. ແບບໃຫ້ມັນສຸດທາງໄປຊີ້ບໍ່? ໃຫ້ມັນສຸດທາງຊະ. ຍອດມັນນີ້ບໍ່? ຍອດມັນ. ເອົ້າ ພີ່ນ້ອງເອີຍ ໃບອ່ອນ. ເອົາ ສະບາຍດີລຸງ. ສະບາຍດີ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ເອົ້າ ສະບາຍດີເວີຍ. ສະບາຍດີ. ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ກໍຈະເປັນຈັ່ງໃດລະບັດນີ້ ຊິແບ່ງໃຫ້ກັນແບບໃດ? ເວົ້າເບິ່ງ. ເຫັນຕົວນີ້ ພຸ້ນ ພຸ້ນ. ໄປພຸ້ນ ໄປພຸ້ນ. ໂອ້ ໄປພຸ້ນເນາະ ຄວາມຍາວເນາະ ບັດນີ້ເນາະ. ແມ່ນຢູ່ ພໍໄດ້. ໂອ້ ມັນຕ້ອງໄດ້ຖົມໄດ້ທີ່ເນາະ. ຢູ່ແນວມັນແຫຼະ ຕ້ອງໄດ້ຖົມ ປຸກກ່ອນ ເອົາປຸກກ່ອນເນາະ. ຖ້າຊິຖົມ ຄືກັບໜໍ່ໄມ້ນີ້ເຮົາກິນ. ຊຸບໜໍ່ໄມ້ກໍໃຊ່. ເນາະ ໂດຍ ໂດຍ ໂດຍເນາະ. ສະແດງວ່າຈະເອົາແຕ່ເຂດນັ້ນລົງມາພີ້ເນາະ ເອົາສຸດພີ້ເລີຍ. ມັນຕ້ອງໄດ້ຖົມອີກເນາະ. ອັນນີ້ມັນເປັນອັນທໍ່ຂອງຫຼວງເລີຍເນາະ. ຂອງຫຼວງ ຂອງໂຄງການ ທໍ່ຂອງໂຄງການເນາະ. ແມ່ນ. ທີ່ວ່າເພິ່ນຊິເຮັດທໍ່ໃສ່ຕົວໃດນະ? ເພິ່ນເຮັດທາງແລ້ວ. ທາງ ມັນເປັນອັນນີ້ເນາະ ຫົວດິນຕົວນີ້ມັນເປັນອັນດິນ ອັນຍວດໜອງສະເນາະ. ທີ່ວ່າຊິໃຫ້ອີກຈັກເທົ່າໃດເນາະພໍ່? ໃຫ້ເພີ່ມອີກ ຂໍນຳນີ້ ມັນເພີ່ມທີ່ດິນເພີ່ມຂຶ້ນ. ເງິນກໍເພີ່ມຂຶ້ນ. ເພີ່ມຂຶ້ນແບບໃດ? ເພີ່ມຂຶ້ນປະມານ ແບບໃດ? ລ້ານ. ຮະ? 20 ລ້ານ. ໂອ້ ຄຳ 20 ລ້ານນີ້ມັນຕ້ອງມາຖົມທີ່ໃດ໋. ຖ້າບໍ່ໄດ້ບ່ອນນີ້ກໍຊິໄປເອົາຢູ່ໃນ ຖ້າ 20 ລ້ານເດີ ມັນຕ້ອງຖົມທີ່ດິນຂຶ້ນອີກໃດ໋. ມັນຊິເປືອງນຳຖົມທີ່ແລ້ວ ແມ່ນບໍ່ແຫຼະ? ທີ່ກໍບໍ່ຫຼາຍ ນີ້ ປ້າ ພີ່ນ້ອງເອີຍ ປະມານຢູ່ 7-8 ລ້ານ ຖົມທີ່ນີ້ ຖົມທີ່ກໍບໍ່ເກີນ 4-6 ລ້ານ ຖົມທີ່ ບັດອາເວີຍຊິບໍ່ມີເງິນຖົມທີ່ເດ້ບາດນີ້. ແມ່ນ. ນ້ອງເອົາແລ້ວ. ເຮົາກໍບໍ່ແມ່ນເງິນເຮົາເອງເດີ ແລ້ວແຕ່ຜູ້ໃຫຍ່ຊິຊ່ອຍເພິ່ນເດີ. ເພາະວ່າມັນບໍ່ແມ່ນເງິນເຮົາ ອັນນີ້ຄືເງິນຜູ້ສົງສານ ຜູ້ຊົມເດີ. ແມ່ນແຫຼະ ແຕ່ໄດ້ຂໍນຳເຈົ້າຫັ້ນແຫຼະ ກໍສ່ຳທີ່ເຈົ້າໃຫ້ໄດ້ເນາະ ຫຼືວ່າຈັ່ງໃດ? ມັນບໍ່ແພງໄປບໍ່ ວ່າທີ່ມັນບໍ່ສວຍບໍ່ງາມ? 5 ຄູນ 20 ຊິມັນຊິບໍ່ແພງເດ້. ຄັນຂາຍໃຫ້ຄົນອັນນີ້ກໍແພງເລີຍ. ເອົ້າ ກໍຄິດວ່າລູກຫຼານຕົວເອງ ລອງເບິ່ງດູ. ອັນນີ້ກໍຍັງວ່າ 40,000 ເຈົ້າໃຫ້ 40,000 ບາດນະ? ເອີ ໃນໂນນຕົວນັ້ນໃດ? ນີ້ຫຼຸບຕົວນີ້ ໂນນຕົວນີ້ຕ່າງຫາກນະ. ນະ ຕ່າງຫາກ ນີ້ແຕ່ຫຼຸບນີ້ ຂາຍຕົວ ນີ້ ອັນນີ້ 20 ລ້ານ. ເອີ ແຕ່ວ່າສ່ຳກະຈອກກະດຽວຫັ້ນ ສິບເທົ່າໃດ? ອັນນີ້ຫາ ຄຳເຮົາເວົ້າຫັ້ນ ອັນນັ້ນ 12 ລ້ານ 11 ລ້ານ. ເທົ່າໃດນະ ອັນຄວາມຍາວມັນບັກຫັ້ນນະ? ຫັ້ນ 13 13 ຄູນເທົ່າໃດ? ບັດນີ້ເຈົ້າຊິໃຫ້ໄປແບບຊີ້. ເອີ ແຕ່ວ່າມັນເປັນໂສກກໍຄືເກົ່າ ມັນບໍ່ມີປະໂຫຍດຫຍັງ ໂສກ ມັນເຮັດຫຍັງບໍ່ໄດ້. ກະຖົມຫັ້ນນະ ກະຖົມ. ໂດຍ ເພາະວ່າມັນເປັນຄອງຂອງນ້ຳຢູ່ແລ້ວ. ຖ້າເຈົ້າເຮັດ ເຈົ້າຖົມໄປ ມັນກໍສຸລົງມາພີ້ຄືເກົ່າ. ໃຫ້ມັນສູງແລ້ວນ້ຳກໍໄຫຼພຸ້ນເລີຍ. ໄຫຼພຸ້ນເລີຍ ພຸ້ນເລີຍ. ເອົ້າ ກໍແມ່ນຢູ່ດອກເນາະພີ່ນ້ອງ ມັນກໍຕ້ອງພີ້ ຖົມລະດັບພຽງເອິກພີ່ນ້ອງເອີຍ. ເອົ້າ ສາມຍົກ ສາມລົດ ເບິ່ງນຳກັນພີ່ນ້ອງເອີຍ ວ່າຊິສ່ຳໃດເນາະ ຖົມບໍ່ຫຼືໃດ. ໂອ້ ບ່າວພອນກໍມາພໍດີເລີຍພີ່ນ້ອງພຸ້ນ. ເຈົ້າບໍ່ຖົມຊິເຮັດໄດ້ຊະ. ເອົ້າ ພິຈາລະນາເບິ່ງອີກຄັ້ງໜຶ່ງເນາະ. ນີ້ ເອົາ ເຈົ້າໄປຍ່າງມາໃຫ້ເບິ່ງດູ. ນັ້ນ ແບບວ່າໄດ້ ແບບໃດ ໄປທາງໜ້າມັນເປັນແບບໃດ? ເຮົາກໍຊິຖາມຄວາມຄິດເຫັນພີ່ນ້ອງເອີຍ ວ່າເງິນມັນຊິພໍບໍ່? ຮອດ 20 ລ້ານເນາະພີ່ນ້ອງເນາະ 20 ລ້ານເພິ່ນຢາກໄດ້ອີກ. ເອີ ເບິ່ງ ເຮົາເວົ້າ 20 ລ້ານ ມັນຊິວ່າທາງໃດ? ຖ້າຕໍ່ນີ້ສູງສຸດຫວ່າງ 10 ປາຍນີ້ໄດ້ບໍ່? ຢາກປະມານສິບເທົ່າໃດແບບ ເອົາ ກໍຕາມພໍມີພໍເໝາະ ເພາະວ່າເງິນຕອນນີ້ໄດ້ແຄ່ 11 ລ້ານໜຶ່ງໃດ໋ ເພິ່ນຝາກມາໃຫ້ແຄ່ 11 ລ້ານໜຶ່ງໃດ໋. ເຂົາເວົ້າ ເອີຍ 11 11 ເອີ ເພາະວ່າ ເພິ່ນເຂົ້າຕື່ມ ມັນກໍເວົ້າ ມັນກໍເວົ້າຕື່ມ 10 ລ້ານ 5 ແສນ ທີ່ຈິງຫາ ໄດ໋ ເພິ່ນຝາກມາຫາ ເງິນ 500 ດອນລາ. ມັນກໍບໍ່ຫຼາຍ ເງິນ 500 ໂດລາ. ເອີ ອັນລະ 1,000 ໂດລານີ້ 800 ໂດລາກໍພໍນະເງິນນີ້ນະ. ເອີ ມັນກໍບໍ່ແມ່ນເງິນເຮົາຄືເວົ້າແຫຼະ ເຮົາກໍຕ່າງຂໍ ສູ່ເຮົາຊ່ອຍລາວນີ້ດ້ວຍຄວາມສົງສານຊື່ໆໄດ໋ລຸງ. ເອີ ກໍແມ່ນ ສະບາຍດີ ໂດຍ ສະບາຍດີ ບ່າວພອນ ສະບາຍດີ ສະບາຍດີ. ພອນເດົາມາໄດ້ນີ້ຖືກເສີຍ ຖືກເນາະ. ໂອ້ ຍັງບໍ່ເຄີຍມາແມ່ນບໍ່ນີ້? ຍັງບໍ່ເຄີຍມາໄດ໋ລະ. ເອົ້າ ສະບາຍດີນ້ອງອາເບີຍ ສະບາຍດີ. ເດ້ ອັນນີ້ ເອີ ພາວເວີແບັງ ສັ່ງມາແລ້ວ ລາຄາເທົ່າໃດນີ້ຮະ? 1,570 ບາດ. ອໍ ສັ່ງມາຈາກລາຊາດ້າ. ເອົ້າ ບ່າວເບີຍ ສະບາຍດີນ້ອງເບີຍ. ສະບາຍດີ ສະບາຍດີ ສະບາຍດີ. ເອົາ ພາວເວີແບັງຂອງເຈົ້າ ເອົາ ຮັບເອົາ. ອັນນີ້ຄືຜູ້ໃຫຍ່ໃຈດີບໍ່ ຊື້ໃຫ້ເພິ່ນ? ໂອ້ ແຕ່ວ່າ ອັນ ຂອງອັນອີ່ແມ່ແຫຼະ ທີ່ຈິງລາວໃຫ້ສັ່ງແບບວ່າຂອງບ່າວບຸນ ເພິ່ນວ່າ. ກໍແບບດຽວຂອງບ່າວບຸນນັ້ນແຫຼະນີ້ ແຕ່ວ່າມັນຊິດີກວ່າແບບຂອງບ່າວບຸນໄດ້ນີ້ນະ. ໂດຍ ໂດຍ ອັນນີ້ລາຄາ 1,500 ເລີຍເນາະ. ແມ່ນ 70 ບາດ. ເອົາ ພີ່ນ້ອງເອີຍ ກໍຊິພິຈາລະນາເບິ່ງອີກທີໜຶ່ງ. ເອົາ ກໍຄືອັນຄຸຍກັນຕໍ່ເນາະ ເລື່ອງດິນເນາະ. ແມ່ນແຫຼະ. ໂອ້ ຄຸຍເລື່ອງດິນ. ແມ່ນໆໆ ລາວວ່າ ບ່າວພອນນີ້ ຕັ້ງແຕ່ພີ້ໄປພີ້ເພິ່ນຊິຂາຍໃຫ້ນີ້. ອັນຄວາມຍາວເທົ່າໃດນີ້ຫະລຸງ? 25. ຄວາມຍາວ 25 ແລ້ວກວ້າງລົງໄປວ່າຊີ້ເນາະ. ເຈົ້າຍ່າງໄປເບິ່ງໜ້າທາງໄປ ຍ່າງໄປເລີຍ ພາທຸກຄົນຍ່າງໄປເບິ່ງ. ເອົາ ຍ່າງໄປພີ່ນ້ອງເອີຍ ໄປ. ປາດໂທ້ ຮະ ເອົາແນ່ໆ ເພິ່ນຊິເຮັດທາງຢູ່ນີ້ເດ້ຊະ ມັນເປັນທາງແຫຼະ. ທາງກໍຢູ່ພຸ້ນ. ອໍ ແຕ່ເຮົາຖົມໄດ້ບໍ່ນີ້? ເຮົາດຸດມານີ້ ຫາ ມັນກໍບໍ່ໄດ້ ມັນເປັນຊື່ທາງມາເລີຍນີ້. ຖົມ ຈະດຸດຕົວນີ້ບໍ່ໄດ້. ຫັ້ນ ບໍ່ໄດ້ເນາະ. ເອີ ມັນກໍກາຍເປັນໜ້າທາງກ່ອນນີ້ເລີຍ. ອັນນັ້ນທາງມັນພຽງເລີຍ. ອໍ ພີ່ນ້ອງເອີຍ ເອົາດິນມາ ດິນ ຈັກສາມລົດນີ້ກໍພໍນີ້ ຫຼືວ່າລ້ານປາຍນີ້ 2 ລ້ານນີ້ ເອົາ ມັນ 600 ເຂົ້າໃຈຢູ່ ແຕ່ວ່າການທີ່ວ່າຈະຖອກນີ້ ມັນກໍແລ້ວແຕ່ບຸນວາສະໜາຂອງນ້ອງວ່າເພິ່ນຊິຊ່ອຍແບບໃດຫັ້ນນະ. ງົບສູ່ເຮົາມັນມີສ່ຳນີ້ຫັ້ນນະ ຊິໄດ້ບໍ່? ກໍຄືອັນ ເພິ່ນຈະຂາຍເທົ່າໃດກໍ? ເພິ່ນ ອີ່ແມ່ນະ ຂໍເພີ່ມນຳເພິ່ນ ໄດ້ 15 25 ຄູນ 15 25 ເພິ່ນວ່າ. ເອີ 25 ຄູນ 25 ເອີ ໂດຍ 25 ຄູນ 25 ໄດ້ 20 ມັນຊິເປັນ 20 ລ້ານ. ເພິ່ນຢາກໄດ້ 20 ລ້ານ. ແລ້ວຂ້ອຍວ່າຄັນ ໂດຍ 25 ຄູນ 25 ແລ້ວຂ້ອຍຂໍນຳ 20 ລ້ານ. ເອີ ມັນກໍເໝາະສົມເດ້. ເອີ ແຕ່ວ່າມັນເປັນເນື້ອທີ່ທີ່ແບບມັນບໍ່ພຽງນະ ຕ້ອງໄດ້ຖົມທີ່ໄດ໋ ບ່າວພອນ. ບໍ່ແນ່ແລ້ວ ມັນພຽງ ເອີ ບໍ່ພຽງ ເນື້ອທີ່ບໍ່ພຽງ ມັນສັນອຽງໄປແບບນີ້ນະ. ແຕ່ວ່າຖ້າຈະປຸກເຮືອນກໍອາດຈະປຸກໃນບ່ອນນີ້ເນາະ. ເອີ ນີ້ປຸກໃນບ່ອນນີ້ ແຕ່ວ່າໃນເນື້ອທີ່ເຮົາຊິເຮັດສວນທຳກົງທຳກິນບໍ່ໄດ້ເລີຍ. ຕ້ອງຖົມດິນ ຕ້ອງຖົມດິນໃໝ່. ເຮັດສວນກໍໄດ້. ເອີ ໂດຍ ໂດຍ. ກໍປ່ອຍໃສ່ນະ. ອັນນີ້ເປັນດິນຂອງເຈົ້າເອງບໍ່? ນີ້ ແມ່ນ ເປັນດິນຂອງເພິ່ນເອງ ພີ່ນ້ອງເອີຍ. ເອົາໝາກນີ້ໄປເອົາຢູ່ພຸ້ນກໍໄດ້ ຫັກແພງນະ. ຂອງເຈົ້າບໍ່ຢູ່ຫັ້ນນະ? ເອີ ຢູ່ນັ້ນ ແສນປາຍນະ. ຂອງເຈົ້າຫັ້ນນະ? ເອີ. ເອົ້າ ພີ່ນ້ອງເອີຍ ມັນກໍແມ່ນຢູ່. ເອີ ຈະວາງພຽງຂ້ອຍເວົ້າໃຫ້. ເອີ ມັນເປັນດິນຂອງເຈົ້າບໍ່ຢູ່ຫັ້ນກະແສນປາຍ? ເອີ ຂອງຂ້ອຍ ເຮັດຮົ້ວໄວ້ຮຽບຮ້ອຍ. ອັນນັ້ນຈັກແມັດຄູນຈັກແມັດຕົວນັ້ນ? ຕົວນັ້ນບໍ່? ຈັກບໍ່ແທ້ ຈັກເທົ່າໃດ. ຍາວບໍ່? ກໍບໍ່ຍາວ ກໍຊິຊ່ຳນີ້ ບໍ່ຊ່ຳ. ເອີ ພີ່ນ້ອງ 18 ຄູນ 20. 18 ຄູນ 20. ຄືກັນເບິດເນາະ ບໍດີອັນນີ້ ຫາກມັນບໍ່ໄດ້ຢູ່ໃນທາງແບບນີ້ ທາງກໍຫາກທາງໃນພີ້. ແຕ່ວ່າເອົາວ່າຊີ້ເນາະ ພີ່ນ້ອງ ມັນຊິດີແຕ່ຂ້າງເນາະ ດິນເນາະ ແຕ່ມັນເສຍບ່ອນດຽວເນາະ. ເອີ ເສຍບ່ອນດຽວ. ເອີ ຮອດໃສ ຮອດໃສລຸງ? ເອົາ ໄປເບິ່ງ. ອາດຈະວ່າເຮົາແທກເບິ່ງ ຈຸດເຮົາແທກເບິ່ງນີ້ນະ. ເອົາເມືອນີ້ທາງມັນບໍ່? ເອົ້າ ນີ້ແຄ່ເຮົາທາງມື້ນັ້ນ ມື້ຊືນມື້ໜຶ່ງນີ້. ເອົາແບບຊີ້ຊະ ຖ້າວ່າອັນນັ້ນກະ ເອົາແບບຊີ້ເນາະ. ເອີ ເອົາແບບນັ້ນ. ອັນ ປົກກະຕິດອກ ຂໍໃນໂນນໂຕນີ້ລົງໄປໃນບ່ອນຫັ້ນອີກໜ້ອຍໜຶ່ງ ປະມານ ໄດ້ປະມານ 15 ຄູນ 15 ໄປ ໄດ້ອັນ 10 ລ້ານ 11 ລ້ານກໍໄດ້ໄປ ຂໍສ່ຳນີ້ໄດ້ບໍ່? ແຕ່ວ່າໂຕນັ້ນເຮົາບໍ່ພາວເວົ້າອອກໄປ ວ່າເຮົາຊິຊື້ເພີ່ມອີກກໍໄດ້ ເອົາ ຖ້າເບື່ອມີງົບມື້ໜ້າມື້ໃນ ໄດ້ບໍ່? ເນາະ 10 ລ້ານ. ເອີ ເອົາບັດທີນີ້ນີ້ ເອົາໃນບ່ອນ ອັນທີ່ຈິງ 15 ຄູນ 15 ກ່ອນເນາະ. 15 ຄູນ 15 11 ລ້ານ. ເອີ ເອົາວ່າຊັ້ນໄດ້ບໍ່? ຂໍນຳ ເພາະວ່າເຮົາຕ້ອງເພີ່ມເງິນໃສ່ອີກໄດ໋ນີ້ ບໍ່ພໍ. ກໍເພີ່ມມາ ແຕ່ວ່າຂ້ອຍກໍ ຂໍນຳເຈົ້າບໍ່ໄດ້ບໍ່? ເຈົ້າ ຂ້ອຍຂໍ ຂ້ອຍ ບໍ່ໄດ້ ແບບເຮົານີ້ຄືບໍ່ໄດ້ມີໄດ໋ນີ້ ບໍ່ໄດ້ໄດ໋. ເຂົ້າໃຈ ມັນເປັນຜູ້ແບບວ່າ ອັນ ມາຖ່າຍທຳຂໍຄວາມຊ່ວຍເຫຼືອ ເຮົາຊ່ວຍເຫຼືອລູກກຳພ້າຊື່ໄດ໋ນີ້. ຊຸມເຮົາບໍ່ໄດ້ມີຫຍັງເລີຍໄດ໋ ແມ່ລຸງ. ອັນນີ້ກະເຮົາຖ່າຍໄວ້ໃຫ້ທ່ານຜູ້ຊົມ ທ່ານຜູ້ຊົມໄດ້ເພິ່ນຊ່ວຍເຮົານີ້ ການໂອນຂອງເຂົາ. ເອົາວ່າຊີ້ໄດ໋ ເວົ້າເລື່ອງຈິງເດ້ນີ້ ເຮົາບໍ່ໄດ້ຕົວະເຈົ້າ. ເອົ້າ ຂໍ 15 ຄູນ 15 11 ລ້ານໄປ ຂໍເພີ່ມອີກໄດ້ບໍ່? ເຮົາຊິໄດ້ຕັດສິນໃຈມື້ອື່ນມາວັດກັນເລີຍເນາະ. ວັດໃຫ້ເຮົາເສັງຊິຫຼຸດແລ້ວ ບາດແລ້ວເຮົາກໍຊິຊື້ເພີ່ມອີກ ຖ້າມີງົບມື້ໃດ ຕ້ອງໄດ້ອີກ ໄດ້ອີກປະມານ 20 ປາຍຊ່ຳນະ ເຮົາຈະໃຫ້ເຈົ້າອີກ 15 ຄູນ 15. ໄດ້ບໍ່? ໃຫ້ 13 ກໍບໍ່ໄດ້ບໍ່ເຮີ້ຍ? ເອົາ ຂໍນຳເອົາບໍ່ໄປ. ອໍ ເຮົາຕ້ອງໂທໄປພິຈາລະນາເພິ່ນໃໝ່ເດີ ໂທໄປສອບຖາມເພິ່ນເໝືອນກັນເດີ. ແຕ່ວ່າຂໍນຳຊ່ຳນີ້ ເຮົາຂໍນຳເຈົ້າໄດ໋. ເອີ ເຂົ້າໃຈ ເຂົ້າໃຈ ເຮົາ ເນາະ. ເອີ ໄດ້ເນາະ 11 ລ້ານ ເຮົາຂໍນຳເຈົ້າອີກ ຍັງອີກ 2 ລ້ານນະ. ປາດໂທ້ ພີ່ນ້ອງເອີຍ ຊິໄດ້ແຕ່ວ່າຍັງ 2 ລ້ານ. ພອນ 15 ຄູນ 15 ເພິ່ນຢາກໄດ້ 13 ລ້ານ ເຮົາຂໍ 11 ລ້ານ 15 ຄູນ 15. 11 ລ້ານນະ ໂທ ແຕ່ ອະທິບາຍໃຫ້ເພິ່ນຟັງດູ ເພິ່ນວ່າເຮົາມີເງິນ 12 ແມັດ ບໍ່ນະ. ເຮົາໃຫ້ 11 ລ້ານ ຢາກໄດ້ 13 ລ້ານຫາ 15 ຄູນເທົ່າໃດກໍ 15 ຄູນ 15. ມັນເໝາະບໍ່ແຫຼະ? ມັນກໍເໝາະແຫຼະເດ້ ບໍ່ເໝາະ ມັນກໍບໍ່ເໝາະດອກ ເຮົາຂໍເນາະ ເພາະວ່າມັນບໍ່ແມ່ນເງິນເຮົາ. ດິນສ່ຳນີ້ຊິໄປຫາໄດ້ 15 ຄູນ ຕອນນີ້ຫາງົບມີແຄ່ 500 ໂດລາ ເພິ່ນຝາກມາ ຊິຕົວະໄປສັງ ອີ່ແມ່ທີ່ໂທຫາເຈົ້າຫັ້ນລະ. ເຂົ້າໃຈ ເອີ ແມ່ນຄວາມປ້າເວົ້າຖືກ. ໂດຍ ໂດຍ. ເອີ ກໍບໍ່ຕິຫັ້ນນະ. ບັດຊິເຮົາຊິຫາເພີ່ມໃສ່ 15 ຄູນ 15 ເຈົ້າຊິໄດ້ 11 ລ້ານ ບໍ່ມີດອກແຖວນີ້ ໄປຫາໂລດ. ບໍ່ແລ້ວເຮົາກໍຕັ້ງຂໍນຳເຈົ້າບໍ່ໄດ້ບໍ່? ອັນນັ້ນແຫຼະ ຂໍໃຫ້ເພື່ອລູກເພື່ອຫຼານ ອັນນັ້ນລູກຫຼານເຈົ້າໄດ໋ ບໍ່ໄດ້ແມ່ນລູກຫຼານຊຸມເຮົາໄດ໋. ລູກຫຼານຂ້ອຍ ແຕ່ຂ້ອຍຈັ່ງໃຫ້ສ່ຳນັ້ນນະ. ເອີ ມັນບໍ່ໄດ້ແມ່ນລູກຫຼານຊຸມເຮົາໄດ໋ນະ. ເອີ ກໍແມ່ນ ແມ່ນບໍ່ລະພອນ? ເອີ ເອົ້າ ເຈົ້າເບິ່ງຂ້ອຍ ຂ້ອຍເບິ່ງເຈົ້າຫັ້ນນະ. ເອີ ພີ່ນ້ອງເອີຍ ເອົາ ພິຈາລະນາເບິ່ງນຳກັນ ພີ່ນ້ອງເອີຍ ຊິເຮັດຈັ່ງໃດ ບາດນີ້ງົບມີແຄ່ 11 ລ້ານເນາະ. ເຮີ້ຍ ອັນເທົ່າໃດ ອັນ 11 ລ້ານເພິ່ນ 10 ລ້ານ 5 ແສນເນາະ ຕອນນີ້ຫາງົບທີ່ອັນເຮົາເບີກມາເນາະ ແມ່ນບໍ່ແຫຼະ? ໂດຍ ຄື 500 ຫຼຽນແມ່ນບໍ່? 500 ຫຼຽນ 10 ລ້ານ 5 ແສນ 5 ແສນໜຶ່ງໄດ໋ 500 ຫຼຽນໜຶ່ງ ງົບຂອງເພິ່ນນີ້. ແຕ່ວ່າທາງອັນນ່າ ທາງເພິ່ນຫາຢາກໄດ້ 13 ລ້ານ. ໂດຍ ເອີ ວ່າເຮົາຂໍເພີ່ມ ຕະກີ້ເພິ່ນຈະໃຫ້ 12 ລ້ານ ອັນ 12 ຄູນ 13 ເອີ 13 ແມັດ. ເອີ ຄູນ 12 ແຕ່ເຮົາຂໍ 15 ຄູນ 15 ອັນນະ ແລ້ວເພິ່ນຢາກເພີ່ມໃຫ້ເຂົາເພີ່ມຂຶ້ນໄປອີກບາດນີ້ ເພີ່ມ 2 ລ້ານ. ເອີ ເຮົາກໍບໍ່ເວົ້າຍາວ ເວົ້າອື່ນບໍ່ໄກດອກ ເວົ້າຊິເອົາຫຼາຍດອກນະ. ໂດຍ ໂດຍ ກໍ ອັນມັນສົມຄວນເຮົາໃຫ້. ເອົາ ໂອເຄເນາະ ເນາະ ໂອເຄ ອັນ ເພິ່ນກໍ ຢາກໄດ້ 13 ລ້ານ 13 ລ້ານ 13 ລ້ານ 15 ຄູນ 15 ເນາະ 15 ຄູນ 15. ແຕ່ວ່າ ໂດຍ ເຮົາກໍຊິຂໍນຳເພິ່ນອີກຄັ້ງໜຶ່ງເນາະ ບ່າວພອນ. ໂດຍ ແຕ່ວ່າເປັນຈັ່ງໃດ ບ່າວພອນມີງົບເຂົ້າມານະ ຫຼືແນວໃດ? ແມ່ນ ກໍມີງົບມາຢູ່ 4,000 ຕັ້ງແຕ່ດົນແລ້ວລະ ຕັ້ງແຕ່ເພິ່ນເລີ່ມສົມທົບເຂົ້າມາ ເພາະວ່າມັນເປັນຂອງອັນແມ່ອັນ ຈາກ USA ນີ້ໄດ້ແຄ່ 10 10 ລ້ານ 5 ແສນ 10 ລ້ານກັບ 5 ແສນເນາະ. ໂດຍ ໂດຍ. ແລ້ວບາດນີ້ເຮົາກໍ ແລ້ວບາດນີ້ເຮົາ ແມ່ນ ທີ່ຈິງຫາເນື້ອທີ່ແລກໆ ເຮົາໄດ້ຄຸຍກັນແລ້ວວ່າ 11 ລ້ານເນາະ ອັນ 12 ຄູນ 12 ແມ່ນບໍ່? ເອີ. ບາດນີ້ເຮົາຊິຂໍ 15 ຄູນ 15 ບາດນີ້. ໂດຍ ກໍລາຄາກໍເພີ່ມຂຶ້ນເນາະ. ເພີ່ມຂຶ້ນຫັ້ນນະ. ເພີ່ມຂຶ້ນ ຄືເພີ່ມຂຶ້ນເປັນ 3 ລ້ານ. 13 ເພີ່ມ 2 ລ້ານປາຍໜຶ່ງ 3 ລ້ານໜຶ່ງ. ແມ່ນ. ເອີ 13 ລ້ານ. ເອີ 13 ລ້ານ. ແຕ່ຂໍລົດຈັກ 5 ແສນໄດ້ບໍ່? ເອົ້າ ເຂົາລົດ 5 ແສນ. ບໍ່ ອັນ 13 ລ້ານກາຍເປັນ 12 ລ້ານ 5 ແສນເນາະ. ບໍ່ໄດ້. ເອີ ແມ່ນແຫຼະ. ໄດ້ເນາະ. 11 ເອີ ໄດ້ແມ່ນບໍ່? 12 ລ້ານ. 12 ລ້ານ 5 ແສນ. ອ້າວ ບໍ່ແມ່ນ ແມ່ນບໍ່? ອ້າວ ກໍຖືກແຫຼະ. ຮະ 13 ລ້ານເຂົາເວົ້າເນາະ ກິນເນາະ. ເອີ ແຕ່ກໍຈະຊິລົດໃຫ້ອີກ 5 ແສນເນາະ. ເອີ ແມ່ນ. ໂອ້ ໂອ້ ແມ່ນໆໆ. ເອົ້າ ໂອເຄເນາະ ພີ່ນ້ອງເນາະ ເພິ່ນກໍລົດໃຫ້ເນາະ. ມື້ອື່ນເປັນ ມື້ອື່ນຊິຕົກລົງກັນເນາະ. ໂດຍ ແມ່ນ ກັບບາງເທື່ອສ່ວນອີກ 5 ແສນນະ ເຮົາກໍຢາກເວົ້າແບບນີ້ ສົມມຸດວ່າຄືເຈົ້າລົດອີກ 5 ແສນ ເຮົາຊອກກັບອັນໄດ້ເພີ່ມເຕີມການໄຖທີ່ໄຖຫຍັງ ເຜື່ອມີຫຼຸດເນາະ ບ່າວພອນ. ແຕ່ວ່າເຊັນພໍ່ບົກພໍ່ບ້ານກໍມີໄດ້ເນາະ. ຫັ້ນ ມີເຊັນພໍ່ບ້ານອີກແມ່ນບໍ່ລະ? ເອີ ກໍຊິໄດ້ໃນສ່ວນໂຕນັ້ນອີກຫັ້ນ. ເອີ ເຮົາຕ້ອງເຊັນພໍ່ບ້ານອີກ. ເຊັນແລ້ວມີຫຼັກຖານ. ເອີ ລາຍລັກອັກສອນໃຫ້ມັນຮຽບຮ້ອຍຫັ້ນ. ມີຫຼັກຖານກັນເຮົາກໍໄດ້ນະ. ເອົ້າ ພີ່ນ້ອງເອີຍ ກໍຄືວ່າຕົກລົງກັນຄືວ່າ 15 ຄູນ 15 ເລີຍເນາະ. ກໍມີແຕ່ວ່າທາງບ່າວພອນເຂົາຊິເພີ່ມອັນນ່າ ສົມທົບເນາະ. ໂດຍ. ເພາະວ່າເງິນຜູ້ໃຫຍ່ໃຈດີນະມີແຄ່ 10 ລ້ານກັບ 5 ແສນ. ໂດຍ. ບ່າວພອນຈະເພີ່ມເງິນຂອງແມ່ຝັ່ງໄທ 4,000 ກໍຊິເພີ່ມເປັນ 2 ລ້ານ. ໂດຍ. ແຕ່ວ່າ 4,000 ກໍໄດ້ແຕ່ 2 ລ້ານກັບ 5 ແສນ. ໂດຍ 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 ຖືກຕ້ອງ. ເອົ້າ ໂອເຄເນາະ. ນີ້ແຫຼະ ແບບສົມທົບແບບບາງທີຄ່າທຸງຄ່າແທກເນາະ. ໂດຍ ມັນຊິມີຄ່າແທກເຫຼືອເທົ່າໃດ ເຮົາກໍຈະອະທິບາຍໃຫ້ຟັງເນາະ. ເອີ ແມ່ນ ແມ່ນເນາະ. ເອົ້າ ກໍຄືວ່າຕົກແຕ່ງເນາະ. ເອີ ນີ້ແຫຼະ. ເອີ ພີ່ນ້ອງເອີຍ ເອົ້າ ພີ່ນ້ອງເອີຍ ຕົກແຕກເພິ່ນວ່າ. ອໍ ຈາກໃສກໍອັນນ່າ ທໍ່ອັນ 15 ຄູນ 15 ນະ ບ່າວຫຼ້າ. ນີ້ ຄືໃນໂນນ ນີ້ ນີ້ ໃນໂນນນີ້ແຫຼະ ນີ້. ເອີ ໃນໂນນແລ້ວກໍລົງໄປພຸ້ນ. ເອີ ໄປພຸ້ນ. ຄ່ອຍລົງພຸ້ນເນາະ. ເອີ ແປວ່າຄືເຮົາຕ້ອງໃຊ້ລົດມາດຸດອີກ ຂຶ້ນມາອີກ ເປັນຫຼັງເຕົ່າ. ເອີ ເຮົາຕ້ອງແທກເອົາທາງນີ້ ຮູ້ຈັກ. ເອີ ບໍ່ເຫັນຈັກ. ໂດຍ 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 ໂດຍ. ເອົ້າ ທາງເຮົາກໍຊິໄດ້ຫາລົດມາພ້ອມບໍ່ ບ່າວຫຼ້າ? ແມ່ນໄດ໋ ກໍຊິເອົາໃນສ່ວນຂອງເງິນຊິຫາລົດນີ້ ມັນເບິດແລ້ວໄດ໋. ສ່ວນຂອງລົດ ອັນດຸດດິນນີ້ມັນຊິມີບໍ່ແຫຼະ? ເພິ່ນເອົາ ຍັງເນາະ. ເອີ ເຮົາຕ້ອງຖາມເບິ່ງກ່ອນເນາະ ງົບຫຼຸດ ຫຼຸດໜ້ອຍໜຶ່ງກໍບໍ່ວ່າຊິເປັນລ້ານສອງລ້ານກໍໂພດແລ້ວເນາະ. ເອີ ຫຼຸດໃຫ້ມັນແປ້ນຖາກກັນວ່າທຸ່ມວ່າຊື່ໆເນາະ. ເອົ້າ ພີ່ນ້ອງເອີຍ ຄືວ່າໃນສ່ວນລາຄາກໍຕົກລົງປົງໃຈກັນຮຽບຮ້ອຍແລ້ວເນາະ. ເອົ້າ ຈັ່ງໃດກໍເປັນຈັ່ງໃດເບີຍ? ດີໃຈ ດີໃຈ. ໂດຍ ຈັ່ງໃດກໍຊິຢູ່ບ່ອນນີ້ເນາະ. ໂດຍ. ບໍ່ໄປອີກ. ຢູ່ບ່ອນນີ້ເນາະ. ຂ້າງໃນກໍບໍ່ໄປເນາະ. ຢາກຢູ່ບ່ອນນີ້. ໂດຍ. ແນ່ໃຈ? ໂດຍ. ລ້ານເປີເຊັນ. ມື້ອື່ນຊື້ ຕົກລົງກັນເລີຍ. ມື້ອື່ນນີ້ຕຽມເຊັນເລີຍພີ່ນ້ອງເອີຍ ຕຽມໄດ້ໃບທີ່ດິນເລີຍພີ່ນ້ອງເອີຍ. ເອົ້າ ຈັ່ງໃດກໍມອບໃຫ້ທາງອັນອີ່ພໍ່ເພິ່ນ. ລາວ ຖ້າວ່າລາວມື້ໜ້າມື້ໃນຫັ້ນລາວຈະຂາຍຫັ້ນນະ ແລ້ວບໍ່ໃຫ້ຂາຍຄົນອື່ນ ຂາຍກັບຄືນມາຂ້ອຍຄືເກົ່າ. ຖ້າວ່າລາວຢາກໜີຫັ້ນນະ ຖືວ່າລາວຢາກຂາຍຫັ້ນນະ ດິນທີ່ເຂົາມອບໃຫ້ລາວນີ້. ໂດຍ. ດິນທີ່ ແລ້ວຂາຍຜູ້ອື່ນບໍ່ໄດ້ເດ້ ຂ້ອຍຕ້ອງຈ່າຍຂ້ອຍກ່ອນ ຂ້ອຍບໍ່ເອົາຈັ່ງຂາຍຜູ້ອື່ນ. ອໍ ແມ່ນແລ້ວຫວາ? ໂດຍ ໂດຍ ໂດຍ. ແນວນັ້ນ. ແມ່ນ ເພາະວ່າເຫັນຫຼາຍຄົນແລ້ວກໍແບບນີ້ແຫຼະ ສ່ວນຫຼາຍເຂົາເວົ້າເຜື່ອໄວ້ຫັ້ນນະ. ເຜື່ອໄວ້ນະ ແມ່ນ ເຜື່ອໄວ້ ຖືກແລ້ວເຈົ້າເຂົ້າໃຈ. ໂດຍ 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 ແມ່ນ ແມ່ນ. ເອົ້າ ບໍ່ເຂົ້າໃຈອັນໃດກໍແນະນຳກັນເດີ. ຂໍໂທດຂໍອະໄພນຳ. ເອົ້າ ເລື່ອງທີ່ເນາະ. ເອີ ໜ້ອຍ ເປັນມົງເປັນຫວັດຢູ່ພີ່ນ້ອງເອີຍ ດຽວຮ້ອນດຽວໜາວ. ເຂົາຍັງດຸດສວນມັນຢູ່ນະ. ເອີ ໄດ້ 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 ຍັງດຸດສວນມັນຢູ່. ເຈົ້າຖາມໄປເດີ ມື້ອື່ນມາເບິ່ງກັນ. ເອີ ມື້ອື່ນກໍມາແລ້ວ ນາຍບ້ານກໍຢູ່ເມືອງ. ເອີ ມື້ອື່ນກໍເອົາທັງນາຍບົງນາຍບ້ານ ນາຍທີ່ດິນມານຳເດີ. ມື້ອື່ນຄຸຍກັນຮຽບຮ້ອຍພີ່ນ້ອງເອີຍ ວັດອັນເຊັນສັນຍົງສັນຍາກັນຫຍັງກັນຮຽບຮ້ອຍເນາະ. ເອີ ນັ້ນແຫຼະ ເນາະ ບ່າວພອນເນາະ. ປ້າ ເປັນໃດ ເດີນທາງມາໄກບໍ່? ໄກນັ້ນແຫຼະ 120 ກວ່າຫຼັກ. ໂທ້ ຄືຄ່ຳເນາະ ກວ່າຈະມາຮອດເນາະ. ຂ້ອຍຖ້າເຈົ້າ 3 ຊົ່ວໂມງເດ້. ໂອ້ ໂອ້ ບ້ານຂ້ອຍບ້ານຫ້ວຍຍາງພຸ້ນນະ. ຫ້ວຍຍາງ. ສຸດເຂດແດນເມືອງຈຳພອນ ຕໍ່ເມືອງອຸທຸມພອນ. ແຕ່ຂຶ້ນກັບເມືອງຈຳພອນໄດ໋. ໂດຍ. ພາລັກ 35 ພຸ້ນ. ແມ່ນ ແມ່ນ. ບໍ່ແມ່ນ ບ້ານຂ້ອຍມັນຊິມີນະຄອນໄກສອນ ອຸທຸມພອນ ແລະ ໄຊພູທອງ ຕໍ່ກັນນັ້ນເລີຍ. ໂອ້ ເປັນຈຸດສາມຫຼ່ຽມ ສຸດເຂດແດນຫັ້ນນະ. ເອົ້າ ໄຊພູທອງກໍມີອີກ? ມີ ກໍບ້ານຕົງຂ້າມກັບເມືອງໄຊພູທອງ. ເຮີ້ຍ ກໍສຸດແດນເຂດເມືອງໄຊພູທອງເລີຍ. ປົກກະຕິອັນຫຼັກ 35 ເດ້ສາ? ຫຼັກ 35 ເມືອງຈຳພອນ. ອໍ ແຕ່ໄປໂນນສະຫວ່າງ ອັນບ້ານໂກດັງຄຳສັນ ເມືອງໄຊ. ໂອ້ ໂດຍ ໂດຍ ບ້ານໂກດັງຄຳສັນ ໄປບ້ານ ແມ່ນແຫຼະ. ໂດຍ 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 ຄັນທະບູລີເນາະ. ໂດຍ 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 ສະຫວັນເນາະ ຄັນທະບູລີແຕ່ເກົ່າ ຄັນທະບູລີແຕ່ເກົ່າ. ໂດຍ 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 ດຽວນີ້ເພິ່ນເປັນນະຄອນໄກສອນ. ເພິ່ນເປັນນະຄອນໄກສອນ ແມ່ນ. ອ້າວ ພີ່ນ້ອງເອີຍ ຄັກແຫຼະ ເຄີຍໄປຢູ່ ອັນ ຈັ່ງໃດກະຕາມນັ້ນເນາະ ບໍ່ພອນເນາະ. ໂດຍ ໂດຍ ກໍຄືມື້ອື່ນກໍຕົກລົງ ມື້ນີ້ກໍບໍ່ໄດ້ແລ້ວ ຄ່ຳແລ້ວເນາະ. ແມ່ນ ເພາະວ່າເປັນໃນສ່ວນຂອງທີ່ດິນນີ້ກະ ອັນ FC ຫຼືວ່າ ອັນ ທ່ານຜູ້ຊົມເພິ່ນກະເມ້ນມາຫຼາຍຢູ່ ເມ້ນມາຫຼາຍເດ້ ເພິ່ນວ່າເຫິງປານໃດຊິຄືຊ້າແທ້ກະ ກະມັນເປັນແບບວ່າ ຄືທາງລາວນີ້ກະຍາກຄາວຽກ 3-4 ມື້ແລ້ວ ເວົ້າໃຫ້ເຮົາຟັງມື້ນັ້ນເນາະ ເນາະພໍ່ຕູ້ ຄາວວຽກວ່າ ຂ້ອຍວ່າ ໂອ້ ຂ້ອຍກໍຍາກ ຍາກວຽກ ລາວໄປດົງໄປດອງ ເຈົ້າກໍວ່າຂ້ອຍກໍຄາວຽກ ເອົາວັນຈັນຊະ ເວົ້າກັນ ຫຼືວັນຈັນເຈົ້າເພາະວ່າຄາບຸນວ່າ ແລ້ວກໍຕໍ່ມາວັນຄານຫັ້ນນະ. ໂດຍ ໂດຍ ເອົ້າ ຄືວັນຄານມື້ນີ້ ໂດຍ ຖືກຕ້ອງ ແນ່ນອນເນາະ. ແມ່ນ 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 ເອົ້າ ໄດ້ແນ່ນອນວັນພຸດ ພີ່ນ້ອງເອີຍ. ເອົ້າ ຈັ່ງໃດກະ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກະອັບເດດເລື່ອງດິນເນາະ ຊິໄດ້ແນ່ນອນ. ເອົ້າ ພີ່ນ້ອງເອີຍ ພໍ້ກັນມື້ອື່ນອີກ ການຊື້ຂາຍທີ່ດິນ ມື້ອື່ນຊິເປັນການມອບທີ່ດິນໃຫ້ທາງນ້ອງເບີຍເພິ່ນ ພີ່ນ້ອງເອີຍ. ເອົ້າ ໄປຕິດຕາມ ແລະ ຮັບຊົມກັນຕໍ່ ພີ່ນ້ອງເອີຍ ພຸ່ງນີ້ ຫຼືວ່າມື້ອື່ນເນາະ ພໍ້ກັນໃໝ່ ບາຍບາຍ.